ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເນາະ. ພົບກັບຊ່ອງບ່າວແພງຄືເກົ່າເຊັ່ນເຄີຍພີ່ນ້ອງ. ດຽວບ່າວແພງຕື່ນເຊົ້າໆເນາະ ຈະພາທຸກຄົນໄປຊົມບັນລູນທີ່ເຂົາເຈົ້າກຳລັງຈະໃຫ້ນັກທ່ອງທ່ຽວຂຶ້ນແຕ່ເຊົ້າເລີຍ ພໍ່ແມ່ພີ່ນ້ອງ. ຈະຍັງມືດຢູ່ນະພີ່ນ້ອງເອີຍ ແຕ່ວ່າເຂົາເຈົ້າຈະຂຶ້ນແລ້ວເນາະ ປະມານສອງໜ່ວຍພີ່ນ້ອງ. ຈະມືດແບບນີ້ເລີຍເນາະ ແຕ່ວ່າຕອນເຊົ້າເປັນເວລາທີ່ 6 ໂມງ 6 ໂມງເຊົ້າພີ່ນ້ອງ. ກໍກຳລັງປ້ຳລົມເນາະ ແລ້ວກໍນັກທ່ອງທ່ຽວກຳລັງລໍຖ້າຫຼາຍພີ່ນ້ອງເອີຍ ທີ່ເຂົາເຈົ້າຂຶ້ນບັນລູນເນາະ ໃນຕອນເຊົ້ານີ້ມີຫຼາຍໜ່ວຍພີ່ນ້ອງ. ຕອນນີ້ນະພີ່ນ້ອງນະ ເຂົາເຈົ້າກຳລັງເປີດລົມໃສ່ບັນລູນ ແຕ່ວ່າໃຫ້ມັນໃຫຍ່ເນາະ ແຕ່ວ່າໃຫ້ມັນຟອງເນາະ ແລ້ວກໍຈະເລີ່ມໃຫຍ່ໃນແບບນີ້ເລີຍ. ໂອ້ ຫຼາຍໜ່ວຍຢູ່ພີ່ນ້ອງ ມື້ນີ້ນະ ທີ່ເຂົາເຈົ້າຂຶ້ນຕອນເຊົ້າເນາະ. ນັກທ່ອງທ່ຽວກໍຫຼາຍປະເທດເນາະ ທີ່ເຂົາເຈົ້າກຳລັງລໍຖ້າຂຶ້ນຕອນເຊົ້ານີ້ເລີຍ. ໂອ້ ພີ່ນ້ອງ ມາຮອດນີ້ສຽງຈະດັງແຮງເນາະ ເພາະວ່າຢູ່ບໍ່ເນາະ. ໃນຕອນນີ້ກໍເລີ່ມຟອງ ແລ້ວກໍເລີ່ມເປັນໃຫຍ່ແລ້ວພີ່ນ້ອງ. ເຂົາເຈົ້າຂຶ້ນບັນລູນໃນມື້ນີ້ເນາະ ກໍຈະໝໍແຄມຜາຫີນປູນເລີຍພີ່ນ້ອງ. ນັກທ່ອງທ່ຽວສ່ວນຫຼາຍພີ່ນ້ອງ ທີ່ວ່າເຂົາເຈົ້າມາຂຶ້ນບັນລູນເນາະ ກະຄືມີຕອນເຊົ້າໆເນາະ ປະມານ 6 ໂມງ ແລ້ວກະເຂົາເຈົ້າຈະຂຶ້ນ ເພາະວ່າຂຶ້ນໄປແລ້ວກະຊິຊົມເນາະ ແບບວ່າບັນຍາກາດທີ່ວ່າຂອງເມືອງວັງວຽງ ມັນຈະໄດ້ວິວທີ່ວ່າງາມເນາະ ໃນຕອນເຊົ້າ ໄດ້ໝອກ ໄດ້ ຕອນນີ້ເນາະ ກຳລັງເປີດໄຟໃສ່ພີ່ນ້ອງ. ໃຫຍ່ຂະໜາດພີ່ນ້ອງເອີຍ. ນັກທ່ອງທ່ຽວເຂົາເຈົ້າກະມາລໍຖ້າຂຶ້ນຕອນເຊົ້າໆໃນແບບນີ້ເລີຍ. ເຂົາເຈົ້າມາສົ່ງກະຫຼາຍຄັນເນາະ ທີ່ວ່າຈະຂຶ້ນປະມານສາມໜ່ວຍພີ່ນ້ອງ ສີ່ໜ່ວຍ ທີ່ເຂົາເຈົ້າກຳລັງສູບລົມເນາະ. ຕອນເຊົ້າມື້ນີ້ເຂົາຂຶ້ນຫຼາຍພີ່ນ້ອງ. ສະຖານທີ່ແຫ່ງນີ້ເນາະ ທີ່ເຂົາເຈົ້າຂຶ້ນບັນລູນທີ່ບ່າວແພງຖ່າຍ ກະຈະຕິດແຄມທາງ 43 ເລີຍພີ່ນ້ອງ. ເດີນທາງເຂົ້າມາກະຈະເຂົ້າມາທາງຖ້ຳລົມ ຈະເປັນເດີ່ນເນາະ ເດີ່ນທີ່ວ່າເທິງຖ້ຳລົມໜ້ອຍໜຶ່ງພີ່ນ້ອງ. ໂອ້ ພີ່ນ້ອງ ຕອນນີ້ໃຫຍ່ແລ້ວ. ສ່ວນຫຼາຍຄືບັນລູນພີ່ນ້ອງ ກະມີແຕ່ນັກທ່ອງທ່ຽວເນາະ ທີ່ທາງຕ່າງປະເທດເນາະ ປະເທດອາເມລິກາບໍ ປະເທດຄານາດາເນາະ ປະເທດຄານາດາເນາະ ປະເທດອາເມລິກາບໍ ພີ່ນ້ອງ ທີ່ເຂົາເຈົ້າມັກຂຶ້ນບັນລູນເນາະ. ຕັ້ງເປັນຝຣັ່ງພີ່ນ້ອງ. ອີກໜ່ວຍທີສອງເນາະ ທີ່ວ່າເຂົາເຈົ້າກະເລີ່ມໃຫ້ນັກທ່ອງທ່ຽວຂຶ້ນໄປໃນກະເຊົ້າເນາະພີ່ນ້ອງ. ໂອ້ ໃຫຍ່ຂະໜາດພີ່ນ້ອງ ບັນລູນວັງວຽງພີ່ນ້ອງ. ກະມີຫຼາຍໜ່ວຍເນາະ ທີ່ເອົາໃຫ້ນັກທ່ອງທ່ຽວມາຂຶ້ນມາຊົມ ແລ້ວກະບັນຍາກາດເຊົ້າໆນີ້ ແບບນີ້ເລີຍພີ່ນ້ອງ. ໂອ້ ມາຢູ່ມໍເນາະ ທີ່ເຂົາເຈົ້າເປີດໄຟແລ້ວເປີດເອົາແກັສໃສ່ໃນບັນລູນເນາະ. ໂອ້ ບໍ່ຄັນຮ້ອນເລີຍເນາະ ເພາະເຂົາເປີດໃຫ້ວ່າເຊັກເບິ່ງເນາະ ຕອນນີ້ເນາະ ກຳລັງທີ່ເນາະ ເຂົາເຈົ້າຈະດຶງເຊືອກ ເຊັກເບິ່ງເນາະ. ໂອ້ ອໍ ຮ້ອນຂະໜາດພີ່ນ້ອງ. ວ້າວ ໂອ້ ຈະຕິດກັນອີກພີ່ນ້ອງ ຕິດຍາກຕິພີ່ນ້ອງເອີຍ ຕິດກັນເລີຍບໍ່? ໂອ້ ໜ່ວຍທີສາມເນາະ ເຂົາເຈົ້າກຳລັງປ່ອຍລົມເຂົ້າໄປແລ້ວພີ່ນ້ອງ ຈະເປັນທຸງຊາດລາວເນາະ ຈະເປັນບັນລູນເນາະ ເປັນທຸງຊາດລາວເລີຍເນາະ ໜ່ວຍນັ້ນເນາະ ຈະເປັນບໍລິສັດຄົນລາວບໍ່ ຫຼືວ່າບໍລິສັດຄົນຈີນເນາະ ເປັນທຸງລາວເນາະ ແຕ່ວ່າບັນລູນ ໂອ້ ຕອນນີ້ເນາະ ເຂົາເຈົ້າຍັງເລີ່ມຍູ້ບໍ່ໃຫ້ມັນຕິດກັນພີ່ນ້ອງ ເຂົາເຈົ້າຈະຂຶ້ນລະ. ບັນຍາກາດມື້ນີ້ເນາະ ເຂົາເຈົ້າກະປ່ອຍຫຼາຍໜ່ວຍບັນລູນພີ່ນ້ອງ ຢູ່ວັງວຽງເຮົາເນາະ. ໂອ້ ໄປແລ້ວໜ່ວຍນັ້ນກໍໄດ້ພີ່ນ້ອງ. ບາຍບາຍ. ໂອ້ ຕົວນີ້ລະໜ່ວຍທີສາມ ປ່ອຍໜ່ອຍ. ພີ່ນ້ອງ ໃນຕອນເຊົ້າມື້ນີ້ເນາະ ເຂົາເຈົ້າກໍຂຶ້ນຫຼາຍໜ່ວຍພີ່ນ້ອງ ວ່າລຽນດຽວເປັນແຖວເລີຍເນາະ. ໜ່ວຍສຸດທ້າຍພີ່ນ້ອງ ທີ່ບ່າວແພງຖ່າຍເນາະ ເຂົາເຈົ້າກໍກະກຽມຈະຂຶ້ນໄປແລ້ວ ຈັກໜ້ອຍພີ່ນ້ອງເອີຍ. ທຸກຄົນເນາະ ທີ່ວ່າມາຊົມຄລິບບ່າວແພງເນາະ ຢ່າລືມເນາະ ກົດໄລ ກົດແຊເນາະ ຄອມເມັນແດ່ ກົດຕິດຕາມໃຫ້ແດ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ຕໍ່ໄປກໍຂໍວ່າສະບາຍດີ ພົບກັນໃນຄລິບໜ້າເນາະ ພີ່ນ້ອງເນາະ ຈະຖ່າຍບັນຍາກາດຕອນເຊົ້າໆແບບນີ້ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເນາະ.